ຖາມພໍ່ນ້ອງແພດ ເຊີນພໍ່ນ້ອງແພດຖາມ. ຊິຖາມເປັນຕົ້ນ ເປັນຈັ່ງໃດມາຈັ່ງໃດ ທີ່ໄປທີ່ມາ ຈັ່ງວ່າຢາກມາໄດ້ ຢາກໄດ້ນ້ອງໝາຍໂລດ? ແຕ່ກີ້ເຂົາໄປເຂົາເຫັນກັນຢູ່ວຽງມັນນີ້ ແຕ່ງເຖິງ. ຈີນນະ ອາຍຸຍັງນ້ອຍບໍ່ ຄືວ່າເຖົ້າ? ກໍຊ່ຳປະມານ 30. 30 ເພິ່ນເຫັນນ້ອງໝາຍຢູ່ວຽງ ເຮັດວຽກ ຢູ່ວຽງ ແຕ່ຄາວເພິ່ນທັນໄດ້ຊ່ວຍພຸ້ນ. ໂອ້ ຕັ້ງແຕ່ຕອນນັ້ນພຸ້ນ. ບັດນີ້ຮູ້ຈັກຈັ່ງໃດວ່ານ້ອງໝາຍຢູ່ບ້ານນີ້? ເອົ້າ ຮູ້ຈັກນຳໂທລະສັບ ເຂົານຳມາຖືກໄດ໋. ໂອ້ ຈັກເຂົາໄປເບິ່ງແບບໃດຫຍັງວະ. ມາ ເພິ່ນມາກັບໃຜນະ? ມາກັບລົດສາມລໍ້ ເໝົາລົດສາມລໍ້ມາແຕ່ເຊໂນພຸ້ນ. ປາດ ຈ້າງສາມລໍ້ ເໝົາສາມລໍ້ມາແຕ່ເຊໂນ. ເໝົາມາ 500,000 ຄ່າໄປ 500,000. ສະບາຍດີພີ່ນ້ອງເນາະ ຕອນນີ້ມີເລື່ອງດ່ວນພີ່ນ້ອງ ພໍ່ນ້ອງໝາຍເລົ່າວ່າເຫດການມີຈີນມາຢາກໄດ້ນ້ອງໝາຍພີ່ນ້ອງເນາະ ຢາກໄດ້ນ້ອງໝາຍໄປເປັນເມຍວ່າຊັ້ນຊະ. ປາດ ດຽວພີ່ນ້ອງສະເໜີເງິນໃຫ້ 200 ລ້ານວ່າຊັ້ນຊະ ພໍ່ນ້ອງໝາຍເລົ່າ. ເອີຍ ນີ້ ສະບາຍດີພໍ່ນ້ອງໝາຍ. ສະບາຍດີ. ເປັນແນວໃດ ຄືໄດ້ຍິນຂ່າວວ່າມີຈີນບໍ່? ເອີ ພວກຈີນເຂົາມາ ເຂົາເຫັນກັນແລ້ວເຂົາມາແລ້ວເຂົາຢາກໄດ້. ຢາກໄດ້ອັນນ້ອງໝາຍບໍ່? ຢາກໄດ້ໄປຢູ່ນຳ. ຢາກຢູ່ນຳ ໄປຢູ່ນຳນີ້ ໄປຢູ່ແບບໃດລະ ເປັນລູກເປັນເມຍບໍ່? ເປັນເມຍເຂົາຕິ ເຂົາບໍ່ຈັກ. ຜູ້ໃດຢາກໄດ້ນະ? ອ້າວ ພໍ່ນ້ອງແພດ. ຈີນ. ຫາກເວົ້າພາສາລາວເຮົາກໍຍັງບໍ່ຄອກດອກ. ຜູ້ບ່າວຈີນບໍ່? ເອົາ ດຽວຊິຖາມແຕ່ຕົ້ນໃຫ້ມັນ ຂ້ອຍບໍ່ໃຫ້ໄປ. ຖາມພໍ່ນ້ອງແພດ ເຊີນພໍ່ນ້ອງແພດຖາມ. ຊິຖາມເປັນຕົ້ນ ເປັນຈັ່ງໃດມາຈັ່ງໃດ ທີ່ໄປທີ່ມາ ຈັ່ງວ່າຢາກມາໄດ້ ຢາກໄດ້ນ້ອງໝາຍໂລດ? ແຕ່ກີ້ເຂົາໄປເຂົາເຫັນກັນຢູ່ວຽງມັນນີ້ ແຕ່ງເຖິງ. ຈີນນະ ອາຍຸຍັງນ້ອຍບໍ່ ຄືວ່າເຖົ້າ? ກໍຊ່ຳປະມານ 30. 30 ເພິ່ນເຫັນນ້ອງໝາຍຢູ່ວຽງ ເຮັດວຽກ ຢູ່ວຽງ ແຕ່ຄາວເພິ່ນທັນໄດ້ຊ່ວຍພຸ້ນ. ໂອ້ ຕັ້ງແຕ່ຕອນນັ້ນພຸ້ນ. ບັດນີ້ຮູ້ຈັກຈັ່ງໃດວ່ານ້ອງໝາຍຢູ່ບ້ານນີ້? ເອົ້າ ຮູ້ຈັກນຳໂທລະສັບ ເຂົານຳມາຖືກໄດ໋. ໂອ້ ຈັກເຂົາໄປເບິ່ງແບບໃດຫຍັງວະ. ມາ ເພິ່ນມາກັບໃຜນະ? ມາກັບລົດສາມລໍ້ ເໝົາລົດສາມລໍ້ມາແຕ່ເຊໂນພຸ້ນ. ປາດ ຈ້າງສາມລໍ້ ເໝົາສາມລໍ້ມາແຕ່ເຊໂນ. ເໝົາມາ 500,000 ຄ່າໄປ 500,000 ຄ່າມາ 500,000. ລ້ານໜຶ່ງພໍດີ. ລ້ານໜຶ່ງ. ສາມລໍ້ເຮັດເນາະ. ບັດນີ້ຢາກໄດ້ໄປຢູ່ນັ້ນລະ ໃຫ້ຂ້ອຍ 200 ລ້ານ ໃຫ້ຂ້ອຍເອົາລູກ ບໍ່ຢາກໃຫ້ເອົາລູກຫຼານຂ້ອຍໄປເດ້. ໂອ້ ແລ້ວຂ້ອຍບໍ່ໃຫ້ໄປ. ເອົາເງິນ 200 ລ້ານມາຈ້າງເຈົ້າ. ຂ້ອຍບໍ່ໃຫ້ໄປ. ເອົາແລ້ວ. ໂອ້ ດີແລ້ວພໍ່ນ້ອງໝາຍ. ວ່າຢາກຊື້ເອົານະເນາະ. ຂ້ອຍວ່າບ້າບໍ່ ຂ້ອຍວ່າ ຢາກຊື້ເອົາ ຢາກຊື້ເອົານ້ອງໝາຍ. ດີແລ້ວທີ່ພໍ່ນ້ອງໝາຍ ບໍ່ຂາຍລູກ. ບໍ່ຂາຍລູກ. ເລື່ອງຈິງບໍ່ນີ້ນະ? ຂ້ອຍເວົ້າໃຫ້ຂ້ອຍ 300-400 ຂ້ອຍກໍຍັງບໍ່ເອົາ ຂ້ອຍກໍເລື່ອງຈິງໂລດແຫຼະ. ເອົາແລ້ວ. ເຂົາມາຮອດເຮືອນພີ້. ແລ້ວເພິ່ນເຮັດຈັ່ງໃດບັດນີ້ ເຫິງບໍ່ ເພິ່ນມາແຕ່ຈັ່ງເມືອນີ້? ເຫິງເຕີບພຸ້ນແຫຼະ ພວກສາມລໍ້ເຂົາຈົນເມື່ອຍທ່າ. ເພິ່ນເວົ້າແບບໃດແດ່? ເລົ່າໃຫ້ຟັງ. ເວົ້າຢາກໄດ້ຫັ້ນແຫຼະ ມັນມີນາຍຕ່າງຫາກໄດ໋ໂທມາ. ໂອ້ ຢູ່ທາງພຸ້ນ ມີ ນາຍ. ແມ່ນຫຍັງ? ຢ່າພາແລ່ນນັ້ນ ທັນໄດ້ແລ້ວນີ້. ໂອ້ ຜູ້ໃດນ້ອງຊວນໄປຊື້ຂະໜົມບໍ່? ຢາກໃຫ້ໄປເອົາຫຼານ. ເອີ ເຂົາມັນໂທມາ ຜູ້ນັ້ນເວົ້າຄວາມລາວຄອດຢູ່ພຸ້ນ ອັນຜູ້ນີ້ເວົ້າບໍ່ຢາກຄອດ. ສະແດງວ່າມີນາຍໜ້າ. ຢ້ານຢູ່ຕາມເບິ່ງ. ເປັນນາຍໜ້າເນາະ. ນາຍໜ້າຄົນຈີນ. ເທົ່ານັ້ນລະ ລາວຂີ້ຄ້ານຖ້າ ລາວ ນ້ອງໝາຍ ວ່າໄດ້ຊິເມື່ອຍ ເພິ່ນລະວ່າຢາກເມື່ອ. ເລື່ອງຈິງບໍ່ນີ້? ຢາກເມື່ອແລ່ນລົດໄດ້ບໍ່? ໂຢ ລາວຖ່າຍຄລິບເອົາ. ເອີ ຢ້ານເພິ່ນບໍ່ຈ່າຍເງິນບໍ່? ຢ້ານເພິ່ນບໍ່ຈ່າຍເງິນ ເຫິງເຕີບຈັ່ງໄດ້ເມືອ ບໍ່ຢາກເມືອຊະ. ບໍ່ຢາກເມືອ. ເລື່ອງຈິງບໍ່? ແຕ່ວ່ານ້ອງໝາຍກໍຢູ່ນຳນີ້ບໍ່? ກໍຢູ່ນຳນີ້ແຫຼະ. ປາດໂທ້ ເປັນໄດ້ນ້ອງໝາຍກໍບໍ່ຢ້ານບໍ່ຕອນນັ້ນ? ມັນກໍຢູ່ແຕ່ມັນ. ຂ້ອຍເວົ້າບໍ່ຢາກໃຫ້ໄປ ຂ້ອຍໄປເຮັດຫຍັງ? ດີ. ເຂົາເວົ້າເຂົາຮູ້ຈັກກັນ ເຂົາເຄີຍເຫັນກັນ. ເອີ ແທ້ໆ ເຄີຍເຫັນກັນຢູ່ອັນວຽງ. ຢູ່ວຽງ. ລະນຳມາຮອດເຮືອນ. ກໍນຳມາຮອດເຮືອນ. ເຈົ້າບໍ່ໄດ້ຄິດຢາກໄດ້ບໍ່ເງິນ 200 ລ້ານ? ຫຼາຍເດ້. ໂຢ ໃຜຊິຢາກໄດ້ ມັນ ເຮົາເບິ່ງບໍ່ເປັນຕາເລື່ອງ ເຮົາໃຜຊິເອົາ. ໂອ້ ຢ້ານຫຍັງລະ ຢ້ານຫຍັງລະ? ເອົາ ເລົ່າ ຢ້ານໄປທົ່ວທີບພຸ້ນແຫຼະເຮົາ. ຢ້ານເຂົາເຮັດໄປທົ່ວທີບບໍ່? ບາດຫຼານເຮົາເດ້ບາດນີ້. ຫຼານເຮົາໃນໃສ? ເອົາເດັກນ້ອຍນີ້ເດ້. ເຂົາບໍ່ໄດ້ເອົາລູກໄປ ເອົາແຕ່ນ້ອງໝາຍໄປ. ເຮົາກໍລຳບາກແລ້ວເຮົາ. ໂອ້ ເອົາ ເວົ້າງ່າຍໆ ຢ້ານເອົາລູກເຮົານີ້ໄປເຮັດທົ່ວທີບ. ໄປເຮັດທົ່ວທີບ ໄປທົ່ວແດນ. ແບບໃດເຂົາເຮັດທົ່ວທີບ ເຮັດແບບໃດ? ເຮັດ ໄປວ່າ ລາງເທື່ອໄປຂາຍໄປວິຊາກໍຢູ່. ເງິນ 200 ລ້ານນີ້ ບໍ່ຄຸ້ມໄດ໋. ເຈົ້າຄິດວ່າຊິມາແຕ່ງເອົາບໍ່ ເຂົາມາຊື້ເດ້. ຖ້າເຈົ້າຕົກລົງຫັ້ນ ຄັນຢາກໄດ້ກໍມາຂໍມາແຕ່ງຢ່າງດີເນາະ. ແມ່ນ. ຈັ່ງວ່າເນາະ. ບໍ່ໄດ້ເດ້ນີ້ນະ. ໄປເຮັດງານຢູ່ພຸ້ນເດືອນໜຶ່ງ 8 ລ້ານວ່າ. ເພິ່ນວ່າໄດ໋. ອໍ ໂທ້ 8 ລ້ານຂ້ອຍກໍບໍ່ໃຫ້ໄປ. ຢ້ານເຂົາເອົາໄປສາມຫຼ່ຽມ. ສ່ວນຫຼາຍພຸ້ນແຫຼະ ສາມຫຼ່ຽມທອງຄຳພຸ້ນແຫຼະ. ໂອ້. ແມ່ນຫຍັງ? ມີຄົນແຊັດມາວ່າຈະໄດ້ວ່າຊັ້ນນະ. ເຄໄດ້ຊະ. ເນາະ ພໍ່ນ້ອງໝາຍ ມັນນັ່ງຢູ່ແຕ່ມັນ ຫາຊິໄດ້ຍິນພໍ່ນ້ອງໝາຍເວົ້ານີ້ ເປີດເຜີຍຄວາມລັບ ເປີດເຜີຍຄວາມລັບເຖິງກັບອຶ້ງເລີຍ. ຄັນຜູ້ອື່ນນີ້ຢ້ານເອົາຢູ່ຕາມເບິ່ງ ເນາະ. ເຈົ້ານີ້ເປັນແພງລູກ ຂ້ອຍກໍ ໂອ້ຍ ຄິດໄປຄິດມາ ເຫັນບໍ່ລະ ບ່າວຈ້ອຍ? ລູກສາວຄົນດຽວເນາະ. ເຫັນວ່າລາວເມົາເລື້ອຍ ລາວກໍບໍ່ໄດ້ຂາຍລູກກິນໃດ໋. ແມ່ນ. ລາວກໍຮັກແພງລູກຄືຫຍັງນີ້. ຍາມໃດຄິດບໍ່ອອກບໍ່ເຂົ້າ ແລ້ວຄິດຄຽດໄດ້ກໍເປັກເລັກນ້ອຍເນາະ. ກິນເລັກນ້ອຍ. ຫັ້ນເດ້. ລະວັງໄປທຳງານນະ ລາງເທື່ອເຂົາເອົາໄປຖ່າຍ ເອົາຂໍອະນຸຍາດນຳ ເຂົາເອົາໄປຖ່າຍໜັງຖ່າຍຫຍັງກໍມີ. ເນາະ. ແມ່ນ. ພໍ່ນ້ອງແພດ. ແມ່ນ ຖ່າຍໜັງຫຍັງຫັ້ນນະ? ໜັງຝຣັ່ງຜະລິ່ງໄປໃຊ່ແລ້ວ ໜັງເດັກນ້ອຍບໍ່ສົມຄວນເບິ່ງຫັ້ນນະ. ໂອ້. ມັນມີໄດ໋ແບບນັ້ນ ກໍໃຫ້ພາກັນລະວັງຕົວໄວ້. ມີ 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 ມີ. ຄົນແປກໜ້າເນາະ. ແມ່ນ. ສ່ວນຫຼາຍຈີນນີ້ມັນຢາກອັນນັ້ນນະ ຈີນ ເອົາໄປຖ່າຍໜັງ. ມັນພາຍເງິນມາຫຼາຍບໍ່? ໂຍ ເງິນມີ ເງິນມັນ ໃນກະເປົານະ ເຫັນບໍ່? ເຫັນກະເປົາມັນພາຍບໍ່? ກະເປົາດຳ. ກະເປົາດຳ. ຍ່າງຕາມຫຼັກໄຟເຮົາ ເພິ່ນບໍ່ເຫັນຕິຕາມ ຕາມຫຼັກໄຟ. ຕາມຫຼັກໄຟນ້ອຍຫັ້ນເດ້. ໂອ້. ຍ່າງເຂົ້າຕະຫຼາດເຮືອນບໍ່ ວ່າຄົນຍ່າງບໍ່ວິດ. ບໍ່ວິດ. ເພິ່ນສູງເດ້ຊະ. ສູງ. ຕ່ຳ. ສູງບໍ່ ຈີນນະ? ສູງເລີຍ. ສູງເຕີບເນາະ. ຜູ້ດີຕ່ຳໜ້າຜາກນະ. ສູງແຮງເຕີບເດ້ນະ. ສູງແຮງເຕີບ. ປົກກະຕິຈີນນີ້ບໍ່ໄດ້ສູງຄືຝຣັ່ງເດ້. ແມ່ນ ແຕ່ຕ່ຳໜ້າຜາກຄືວ່າ ມາແລ້ວບໍ່ຢາກເມືອ. ເອົາແລ້ວ ເອົາແລ້ວ. ບອກໃຫ້ມາ ບອກເມືອແລ້ວ. ຖົງໃຫຍ່ບໍ່ ພາຍນະ? ໃຫຍ່ແຫຼະ. ມັນໄຂຢູ່ເບິ່ງຢູ່ບໍ່ເງິນນະ? ເອີ ເງິນມີແລ້ວນຳຖົງມັນ. ມັນຍົວເຈົ້າເນາະ ອາຍະຢູ່ເດ້ເນາະ. ເວົ້າເຮົາບໍ່ເອົາ ບໍ່ເອົາ ຍັງເວົ້າລົບໄປລົບມາຢູ່. ເອີ. ໂອ້ ເຮົາວ່າໄປທາງໃດໄປໂລດແລ້ວວ່າ. ເອີ. ຕອນນັ້ນເມຍເຈົ້າຍັງຢູ່ບໍ່ ຫຼືວ່າ ເມຍເຮົາເສຍແລ້ວ. ຕາຍແລ້ວ ເສຍແລ້ວ. ໄປທາງໃດໄປໄດ້ ດຽວເອນຳມັນໄດ້ໝາຍວ່າ. ເອີ ເຈົ້ານະບອກລູກເນາະ. ນ້ອງໝາຍເດ້ ບໍ່ໄດ້ຢາກໄປນຳເຂົາບໍ່? ບໍ່. ໂອ້ ຂໍແລ້ວເຂົາເພິ່ນມາຊ່ວຍເຮັດນີ້ລະເດ້. ນ້ອງໝາຍເພິ່ນກໍບໍ່ໄດ້ຢາກໄປນຳເຂົາ. ຄັນເພິ່ນບໍ່ຊ່ວຍນີ້ໄປບໍ່? ມັນກໍບໍ່ໄປດອກ ມັນກໍໃຜຊິນັ້ນ ບໍ່ໄປດອກ. ລະວັງບໍ່ໄປນຳກະຢ່າເດີເນາະ ພໍ່ນ້ອງແພດ. ແມ່ນ. ໃຜຊິໃຫ້ໄປ? ບໍ່ແລ້ວ ບໍ່ໄດ້ໄປຢູ່ແລ້ວ ຖ້າເອົາໄປແລ້ວນີ້ ຈັກຍາມໃດຊິໄດ້ກັບມາ. ບໍ່ເວົ້າແລ້ວ ຈັກຍາມໃດແລ້ວ. ຢ້ານເຂົາໄປຂາຍໄດ໋. ໄປຂາຍຕໍ່ໆໄປເລີຍຂ້ອຍວ່າ. ອັນຕະລາຍເດ້ພໍ່ນ້ອງໃໝ່ເອີຍ. ໂອ້ໂຕ ເປັນໄດເຈົ້າຄືບໍ່ອັນນັ້ນໂລດ ໄລ່ເມືອ ບໍ່ເມືອຂ້ອຍ ແມ່ນ ແຈ້ງຈັບໄດ້ຊິດອກ. ເອົາເທົ່ານັ້ນເດ້ ລາວຄຸມເມືອ. ເອີ ພວກລົດສາມລໍ້ນະ. ເອີ. ສາມລໍ້ຈຳໂບ້ນະ. ສາມລໍ້ຈຳໂບ້ແຫຼະ ເປັນໂທດຄັນບໍ່ຄຸມເມືອ ເນາະ. ພາໂຈນມາ ມາເວົ້າວ່າ ພວກນີ້ພວກອາຊີບເດ້ວ່າ. ເອີ ມິດສາຊີບບໍ່? ມິດສາຊີບເດ້. ມິດສາຊີບ. ລາວຖ່າຍຮູບລາວ ຢ້ານບໍ່ໃຫ້ເງິນລາວ ລາວກໍໄປນັ່ງຖ້າລົດລາວຢູ່ພຸ້ນເລີຍ. ເພິ່ງເຕີບຈະໄດ້ໄປ ລາວກໍໃຈຮ້ອນ ລາວຢາກເມືອເນາະ ລາວຢາກໄປແລ່ນລົດລາວ. ຢາກໄປແລ່ນສາມລໍ້ແລ້ວເນາະ. ຢາກແລ່ນສາມລໍ້ແລ້ວ. ເພິ່ນກໍ ຜູ້ນັ້ນລາວຄຸ້ມຄ່າຢູ່ລາວ 100 ລ້ານໜຶ່ງ. ເອີ ກັບໄປກັບມາ. ທຳມະດາ ເອີ ຄຸ້ມຄ່າຢູ່ ລາວແລ່ນເບັດມືຍັງບໍ່ໄດ້ລ້ານໜຶ່ງ. ເອີ ລາວກໍອັນນັ້ນແຫຼະ ມື້ດວງດີ ມື້ດວງບໍ່ດີແຫຼະເນາະ. ແມ່ນ. ເມືອຮອດພຸ້ນຈັກວ່າຊິຈ່າຍລາວເຕັມຫຼືບໍ່ແລ້ວ ລາວກໍໄດ້. ເອີ ຈັກແຫຼະ ບໍ່ຮູ້ເນາະ. ມັນກໍບໍ່ຮູ້ແຫຼະເນາະ. ເອີ ເນາະ. ເອົາ ພາລູກພາຫຼານກິນເຂົ້າແລ້ວບໍ່ມື້ນີ້ນະ? ກິນແລ້ວ. ເອົ້າ ຫຼານກໍ ຫຼານແອບບໍ່? ອັນນະ ແອບແລ້ວ. ເອີ ເອົາ ວ່າໄດໃຫ້ລາວໄປເອົາຫຼານເນາະ. ຫຼານແອບ. ໄປ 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 ໄປເອົາຫຼານ. ຂອບໃຈຫຼາຍໆ. ໂດຍ ອ່ະ ພີ່ນ້ອງເອີຍ ໃຫ້ລາວໄປເອົາຫຼານ ຫຼານ ແອບ ລາວໄປເອົາຫຼານລາວ ພີ່ນ້ອງເອີຍເນາະ ຫຼານລາວແອບ. ຄືລາວເລົ່າປະສົບການ ພີ່ນ້ອງເນາະ ວ່າມີເຖົ້າແກ່ຈີນຢາກມາເອົາລູກລາວໄປເຮັດເມຍ. ອຸ້ຍ ເຖົ້າແກ່ຈີນຢາກໄດ້ ຢາກເອົາເງິນໃຫ້ລາວນະ 200 ລ້ານ ແຕ່ວ່າລາວບໍ່ຍອມ ພີ່ນ້ອງເອີຍເນາະ.